ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງແມ່ສົມຫວັງ Channel. ມາພົບມາພໍ້ກັບແມ່ສົມຫວັງມື້ນີ້ ກະຊິໄດ້ນຳພາ FC ໄປຫາສາວໂສດໜ້າໃໝ່ເນາະທຸກຄົນ ເຊິ່ງເປີດໃຈເປັນຄັ້ງແລກ ແມ່ສົມຫວັງເອງກະຊິໄດ້ມາຖ່າຍຄລິບເພິ່ນມື້ນີ້ເປັນຄັ້ງແລກເນາະທຸກຄົນ. ກ່ອນອື່ນກໍຝາກກົດໄລ ກົດແຊ ກົດຕິດຕາມໃຫ້ຊ່ອງແມ່ສົມຫວັງ Channel ແດ່ເດີທຸກຄົນເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະທຸກຄົນ. ແລະທີ່ສຳຄັນກໍຕ້ອງກາບຂອບບຸນຂອບຄຸນ FC ທຸກທ່ານທີ່ເຂົ້າມາກົດເບິ່ງກົດຊົມແຕ່ຕົ້ນຈົນຈົບ. ກໍຂໍໃຫ້ FC ທຸກທ່ານຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ມີແຕ່ຄວາມສຸກກາຍສະບາຍໃຈເນາະ FC ທຸກທ່ານ. ເຮັງໆ ລວຍໆ ປີໃໝ່ມາຮອດແລ້ວ ກໍໃຫ້ພົບພໍ້ແຕ່ສິ່ງດີໆເດີ FC ທີ່ໜ້າຮັກທຸກທ່ານ ໂດຍມີອາຍຸໝັ້ນຂວັນຍືນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ເຮັງໆ ລວຍໆ ກັນສູ່ຄູ່ສູ່ຄົນເດີເນາະ. ໂດຍ ສາທຸ. ກໍໂອເຄ ເພື່ອບໍ່ເປັນການຊັກຊ້າເສຍເວລາ ເຮົາກໍໄປໂອ້ໄປລົມກັບສາວໂສດເພິ່ນພ້ອມໆກັນເລີຍ. ແລະທີ່ສຳຄັນກໍຖ້າວ່າພາບໃດ ເນື້ອຫາໃດ ຄຳເວົ້າຄຳຈາໃດມັນບໍ່ສຸພາບເນາະ ແມ່ສົມຫວັງເອງກໍຕ້ອງກາບຂໍໂທດຂໍອະໄພນຳ FC ຫຼາຍໆເດີທຸກຄົນເດີ. ຖ້າວ່າມີສຽງລົບກວນກໍຕ້ອງກາບຂໍໂທດຂໍອະໄພຫຼາຍໆ ເພາະວ່າຖ່າຍຢູ່ກາງບ້ານຮ້ານຫຍ້າເນາະ. ເຮືອນຂ້າງໆນີ້ເພິ່ນກໍເປີດຕູ້ເປີດເພງຟັງກັນດັງບຶນບັນບຶນບັນ. ຖ້າວ່າມີສຽງລົບກວນກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີທຸກຄົນເດີ. ໂອເຄ ໄປໂອ້ໄປລົມກັບສາວໂສດເພິ່ນພ້ອມໆກັນເລີຍ. ຍ່າງເປັນຢູ່ເນາະ. ສູງເທົ່າໃດ? 150. 150. ແມ່ນ. ນ້ຳໜັກເດ້ຊະ? 47. ໂອ້ ຄັນໄລ່ຄ່າດອງຕາມນ້ຳໜັກນີ້ໄດ້ 47 ລ້ານເນາະ. ແມ່ນ. ເອົາຂຶ້ນຮອດ 50. ຂໍເນາະ. ຂໍ ຂໍເພີ່ມ 3 ລ້ານ. ແມ່ນ. ໂດຍ ສະບາຍດີ. ໂດຍ ສະບາຍດີ. ໂດຍ ມື້ນີ້ກໍນຳພາ FC ມາຫາສາວໂສດໜ້າໃໝ່ເນາະທຸກຄົນ. ໂອ້ ຜູ້ຈົບຜູ້ງາມ ຍິ້ມປະລ່ອຍ ໜ້າຂາວເວິນໆ. ກ່ອນອື່ນຂໍອະນຸຍາດຖາມຊື່ກ່ອນ ຊື່ວ່າແນວໃດ? ຊື່ນຸ່ນນີ່. ນຸ່ນນີ່. ແມ່ນ. ນຸ່ນນີ່ເນາະ. ແມ່ນ. ຕອນນີ້ອາຍຸຈັກປີແລ້ວ? ອາຍຸ 24 ປີ. 24 ປີ. ແມ່ນ. ອໍ ທີ່ຜ່ານມານີ້ເຄີຍແຕ່ງງານແລ້ວບໍ່? ເຄີຍ. ອໍ ເຄີຍເທື່ອໜຶ່ງ. ເຄີຍເທື່ອໜຶ່ງ. ແມ່ນ. ເລີກກັນ? ແມ່ນ. ມີລູກນຳກັນຈັກຄົນແລ້ວ? ຄົນໜຶ່ງ. ຜູ້ຍິງບໍ່ ຫຼືຜູ້ຊາຍ? ຜູ້ຍິງ. ຜູ້ຊາຍ ເອີ ຜູ້ຍິງ. ຈັກປີແລ້ວອາຍຸເພິ່ນຕອນນີ້? 6 ປີ. ລູກສາວຫັ້ນໃດ? ແມ່ນແລ້ວ. ຢູ່ກິນນຳກັນໄດ້ຈັກປີຈຶ່ງເລີກກັນ? ປະມານ 7 ປີປາຍ ເກືອບເຂົ້າ 8 ປີ. ຄົນລາວເຮົາຄືກັນນີ້ບໍ່? ແມ່ນ. ເປັນແນວໃດຄືເລີກກັນ? ໄປກັນບໍ່ໄດ້ແລ້ວກໍແຍກຍ້າຍ. ຫຼັງຈາກເລີກກັນມານີ້ໄດ້ຫຼາຍປີເຕີບແລ້ວບໍ່? ຮອດແລ້ວບໍ່ ປີສອງປີ? ຫາກະ 5-6 ເດືອນ. ຕອນນີ້ລູກກໍເຂົ້າໂຮງຮຽນແລ້ວເນາະ? ແມ່ນ. ລູກຢູ່ນຳເຈົ້າບໍ່ ຫຼືຢູ່ນຳພໍ່? ຢູ່ນຳເຮົາ. ເອີ ຄືມື້ນີ້ແຫຼະ ຢາກອອກມາເປີດໃຈບໍ່? ແມ່ນແລ້ວ. ເປີດໃຈຫາຄົນຄຸຍຊື່ບໍ່ ຫຼືວ່າຫາຄູ່ຊີວິດໃໝ່? ຄູ່ຊີວິດ. ຫາຄູ່ຊີວິດ. ແມ່ນ. ຢາກໄດ້ຄູ່ຊີວິດເປັນຕົນເປັນໂຕ. ຄືຈຸດປະສົງທີ່ຢາກອອກມາເປີດໃຈໃນມື້ນີ້ກໍຄື ຢາກໄດ້ສາມີຄົນໃໝ່ອີກເນາະ. ແມ່ນ. ຫາພໍ່ໃຫ້ລູກເນາະ. ແມ່ນ. ຫາຄົນຮັກລູກ. ມີສະເປັກຕັ້ງໄວ້ບໍ່? ບໍ່. ຕ້ອງມັກຄົນປະມານໃດແບບນີ້ນະ? 50 ລົງມາ. ອາຍຸ 50 ລົງມາ. ແມ່ນ. ມັກຄົນນິໄສໃຈຄໍແບບໃດກະວ່າ? ຢູ່ນຳກັນມີຄວາມສຸກ ມີຫຍັງກະປຶກສາກັນ ມີຫຍັງກະເວົ້າກັນ ເຮົາກະຊິຢູ່ກັນໄດ້ດົນ ມີຫຍັງກະບໍ່ໃຫ້ປິດບັງກັນ. ປະມານນີ້ເນາະ. ແມ່ນ. ຄັນວ່າເພິ່ນກິນເຫຼົ້າສູບຢາແບບນີ້ ຮັບໄດ້ຢູ່ບໍ່? ກະໄດ້ ແຕ່ກະບໍ່ໃຫ້ເກີນໄປ. ກິນທຸກມື້ທຸກມື້ນີ້ບໍ່ໄຫວເນາະ. ແມ່ນ. ເຮົາກໍຕ້ອງກິນ ເຮົາກໍຕ້ອງຮູ້. ຄັນເພິ່ນເປັນພໍ່ຮ້າງນາງໝ້າຍເດ ຊິຮັບໄດ້ຢູ່ບໍ່ນະ? ໄດ້ ພວກເຮົາກໍເປັນແມ່ຮ້າງຄືກັນ. ຄັນເອົານີ້ ເຈົ້າຊິໄປຢູ່ນຳເພິ່ນບໍ່ ຫຼືວ່າຕ້ອງໃຫ້ເພິ່ນມາຢູ່ນຳເຈົ້າ? ເບິ່ງຕາມສະພາບ. ຄືປັດຈຸບັນນີ້ຫົວໃຈເຈົ້າຍັງວ່າງ? ແມ່ນ. ໂສດ 100% ເລີຍເນາະ? ຮ້ອຍ. ຈີກໃບຢ່າຮ້າງແລ້ວຮຽບຮ້ອຍບໍ່? ແມ່ນ ຈີກແລ້ວ. ອໍ ຢ້ານວ່າເປີດໃຈໄປແລ້ວ ເພາະວ່າກັບມາຫວງກັນອີກປະມານນີ້. ໂອ້ ໄດ້ຈີກແລ້ວ ຈົບກັນດ້ວຍດີ. ຖືວ່າແຍກຍ້າຍຮຽບຮ້ອຍແລ້ວເນາະ. ແມ່ນ. ຖ້າວ່າມີ FC ຢາກມາຫຼິ້ນມາທ່ຽວຮອດເຮືອນນີ້ ມາໄດ້ບໍ່ນະ? ໄດ້ ບໍ່ເປັນຫຍັງ. ມາພໍ່ຫາແມ່ໄດ້. ເຈົ້າເປັນລູກຄົນທີເທົ່າໃດ? ຄົນທີສອງ. ມີອ້າຍເອື້ອຍນ້ອງຄິງຈັກຄົນ? ສາມ ມີເອື້ອຍຜູ້ໜຶ່ງ ແລ້ວກໍນ້ອງຜູ້ໜຶ່ງ. ຄົນກາງ? ແມ່ນ. ນ້ອງແມ່ຍິງບໍ່ ຫຼືຜູ້ຊາຍ? ຜູ້ຍິງ ເອື້ອຍກໍຜູ້ຍິງ ຜູ້ຍິງເບິດສາມເລີຍ ບໍ່ມີຜູ້ຊາຍ. ໂອ້ ບ້ານສາວໂສດເນາະ. ແມ່ນ ຖ້າໃຜໄດ້ເປັນລູກເຂີຍແມ່ເຖົ້າແພງຂະໜາດເລີຍ ເພາະວ່າບໍ່ມີລູກຊາຍ. ຕອນນີ້ນີ້ເພິ່ນຍັງບໍ່ມີລູກເຂີຍບາດດຽວນີ້ນະ? ບໍ່ມີ. ທັງຫາພໍ່ໃຫ້ລູກ ທັງຫາລູກເຂີຍໃຫ້ແມ່ພໍ່ເນາະ. ແມ່ນ. ແລະຄົນທີ່ເຈົ້າມັກນີ້ ຮູບຮ່າງໜ້າຕາປະມານໃດກະ? ມີໜວດມີເຂົາບໍ່ ຫຼືວ່າມັກຄົນສະອາດ? ມັນໄດ້ເບິດ ຖ້າວ່າໄປກັນໄດ້ຫັ້ນນະ ບໍ່ຕິເດ້ເຮົາ. ສະຫຼຸບແລ້ວມັກຄົນທີ່ນິໄສໃຈຄໍບໍ່? ແມ່ນ. ແບບຮັບໃນສິ່ງທີ່ເຮົາເປັນໄດ້ ກໍໂອເຄແລ້ວ. ຖ້າເອົາກັນກໍບໍ່ຕ້ອງມາຕິກັນທີຫຼັງວ່າ ເຈົ້າເຄີຍມີລູກອີ່ຫຍັງມາ. ເພາະວ່າເຮົາບອກເບິດແລ້ວເນາະ. ແມ່ນ. ຕອນນີ້ລູກເຂົ້າໂຮງຮຽນບໍ່? ແມ່ນ. ຫ້ອງໃດຫະ? ຫ້ອງ ປ.1. ປາກກ້ຽງແລ້ວເນາະ. ແມ່ນ ຮູ້ເບິດແລ້ວ. ຮູ້ຄວາມເບິດແລ້ວເນາະ. ແມ່ນ. ທາງເຈົ້າເອງເດຫັ້ນນະ ເປັນຄົນນິໄສແບບໃດ? ທາງເຮົາເອງບໍ? ແມ່ນ ໃຈຮ້ອນບໍ່ ຫຼືວ່າໃຈເຢັນ? ກະຕາມເຫດຕາມຜົນ ໂຕໃດຄວນຮ້າຍກໍຮ້າຍ ໂຕໃດຄວນບໍ່ຮ້າຍກໍບໍ່ຮ້າຍ. ໂຕໃດຄວນເວົ້າກໍເວົ້າ ໂຕໃດຄວນບໍ່ເວົ້າກໍບໍ່ເວົ້າ. ອໍ ເກີນໄປເຮົາກໍຈະເວົ້າ. ໂອ້ ຖ້າບໍ່ເກີນໄປກໍບໍ່ເວົ້າ. ຄັນບໍ່ຈຳເປັນນີ້ບໍ່ເວົ້ານະເນາະ. ແມ່ນ ເວົ້າໄປກໍຜິດກັນເດຊະ. ເພາະເຮົາກໍເຄີຍສ້າງຄອບຄົວມາແລ້ວ ເຮົາກໍບໍ່ຢາກແບບແຕກແຍກກັນອີກ ມັນໄດ້ຄູ່ຊີວິດ. ບໍ່ຢາກໃຫ້ປະຫວັດສາດຊ້ຳລອຍເນາະ. ແມ່ນ. ປັດຈຸບັນນີ້ເຮັດວຽກເຮັດງານຫຍັງ? ເຮັດວຽກໂຮງງານກ້ອງອອກແລ້ວ. ຢາກໄປໄທ. ຢາກໄປໄທຕອນນີ້. ແມ່ນ. ທີ່ຜ່ານມາຍັງບໍ່ເຄີຍໄປຈັກເທື່ອບໍ່? ບໍ່ ບໍ່ເຄີຍໄປ. ມີບັດສະປອດແລ້ວບໍ່? ບໍ່ມີ. ຍັງບໍ່ມີເນາະ. ຫາຄົນຊັບພອດຢູ່. ຍັງບໍ່ເຄີຍໄປເຮັດງານຝັ່ງໄທຈັກເທື່ອເນາະ. ແມ່ນ. ໃຫຍ່ມາແລ້ວກໍແມ່ນເປັນສາວແລ້ວກໍເອົາຜົວ. ແມ່ນ. ຍັງບໍ່ທັນໄດ້ໄປເປີດຫູເປີດຕາໃສຊ້ຳເນາະ. ຍັງບໍ່ເຄີຍໄປ. ເຂົ້າໂຮງຮຽນນີ້ເຂົ້າຢູ່ບໍ່ເລີຍ? ເຂົ້າຮອດ ຂຶ້ນ ມ.6 ແລ້ວກໍອອກ. ສະແດງວ່າບໍ່ມີບັນຫາໃນການຕອບແຊັດຕອບລາຍເນາະ ອ່ານໄດ້ເນາະ. ໄດ້. ມັກໜຸ່ມທາງໃດເປັນພິເສດ? ລາວ ໄທ ຫຼືວ່າຕ່າງປະເທດ? ໄດ້ເບິດ. ໄດ້ເບິດເນາະ. ໄດ້ເບິດ. ປາກອັງກິດນີ້ ຄັນປາກອັງກິດອີ່ຫຼີກໍບໍ່ໄດ້ເລີຍເນາະ. ບໍ່ໄດ້ ເວົ້າໄທໄດ້ຢູ່ ອີສານໄດ້ຢູ່ ອັງກິດໄດ້ຍອມ. ໄດ້ແຕ່ເບິ່ງປາກເພິ່ນເນາະ. ເປັນຄົນມັກໄປຫຼິ້ນໄປທ່ຽວກາງຄ່ຳກາງຄືນຢູ່ບໍ່? ກໍບໍ່ປານໃດ. ມີວຽກມີງານກໍແບບໝູ່ ໄປກັບໝູ່ກໍໄປຢູ່ ແຕ່ກໍບໍ່ໄດ້ສູ່ໄປນະ. ຊຸມື້ນີ້ເປັນແມ່ຮ້າງແຮງບໍ່ໄດ້ສູ່ໄປເນາະ. ແມ່ນ ເຮົາກໍຢູ່ກັບລູກ ນອນກັບລູກ ຢູ່ກັບລູກ. ຢາກໄປຫຼິ້ນໄປທ່ຽວຢູ່ບໍ່? ກະວ່າ ກະຢາກໄປ. ສົມມຸດເຮົາເປີດໃຈໄປແລ້ວນະ ມີໜຸ່ມຖືກໃຈເຮົາ ແລ້ວເພິ່ນຢາກພາເຮົາໄປທ່ຽວຝັ່ງນັ້ນແບບນີ້ນະ. ໄປໄດ້. ໄປໄດ້ເນາະ. ແມ່ນ ໄປຄົນດຽວບໍ່ ຫຼືໄປກັບໝູ່? ໄປຄົນດຽວ. ຖືວ່າເຮົາກໍໃຫຍ່ເຕີບແລ້ວເນາະ 24 ປີບໍ່ເຈົ້າ? ແມ່ນ. ຮູ້ຄວາມໝົດແລ້ວ ແຕ່ງກິນແຕ່ງຫຍັງເປັນຮຽບຮ້ອຍເນາະ. ແມ່ນແລ້ວ ລູກໜຶ່ງແລ້ວ. ຖືວ່າຮູ້ຄວາມໝົດແລ້ວ. ແມ່ນ ປະສົບການກໍເຄີຍມີມາແລ້ວ. ແລ້ວກໍບໍ່ຢາກໄດ້ຊ້ຳລອຍອີກ ຢາກໄດ້ຄູ່ຊີວິດແທ້. ຮັກເຮົາແທ້ ຮັກລູກເຮົາ. ຢາກໄດ້ອາຍຸ 50 ລົງມາເນາະ. ແມ່ນ. ບໍ່ອາຍຄົນບໍ່ ເວລາຍ່າງນຳກັນ? ບໍ່ອາຍ. ບໍ່ອາຍເນາະ. ເຮີ້ຍ. ຢູ່ຄົນດຽວນີ້ເຫງົາບໍ່? ເຫງົາ ບໍ່ມີຄົນລົມ. ຊຸມື້ນີ້ໄປຫຼິ້ນໃສ? ບໍ່ໄດ້ສູ່ໄປນະ ຢູ່ເຮືອນ ໜາວໆນີ້ຍັງບໍ່ໄປເລີຍແຫຼະ. ເຂົ້າດາວນຳບ້ານນຳເມືອງໝູ່ຢູ່ບໍ່? ເຂົ້າ. ຫາກອິດສາໝູ່ແຫຼະເນາະ. ແມ່ນ ເຂົາມີຄູ່ ເຮົາບໍ່ມີຄູ່ເດ້. ຖືວ່າກັບມາເປັນສາວລອບສອງເນາະ. ແມ່ນ. ບໍ່ມີແນວຂ້ອງ ບໍ່ມີແນວຄາແລ້ວບາດນີ້ ຄືເພງເຂົາຮ້ອງໄດ້ບາດນີ້. ໂສດ ໂສດລູກຕິດ. ຕິດກໍບໍ່ຕິດປານໃດດອກ ໃຫຍ່ແທ້ເວີຍເນາະ. ແມ່ນ ສ່ຳເອື້ອຍກັບນ້ອງ. ເຂົາກໍຊິບໍ່ວ່າອັນລູກເຈົ້າດອກ ເພາະວ່າເຈົ້າກໍຍັງໜຸ່ມຍັງສາວເດ້. ໄປເຮັດງານກ້ອງນີ້ເປັນຈັ່ງໃດຄືຢ່າ? ບໍ່ມີຄົນໄປສົ່ງລູກຢູ່ໂຮງຮຽນ. ຍາກເນາະ. ແມ່ນ. ພໍ່ແມ່ກໍຍັງເບິດສອງບໍ່? ແມ່ນ ຍັງ. ລາວກໍວຽກລາວຫັ້ນນະ ລາວກໍຕ້ອງກຸມລູກເຮົາ ສົ່ງໄປຮັບ ເຮັດຄົງກິນ ປ້ອນເຂົ້າກ່ອນໄປໂຮງຮຽນ. ອັນໜຸ່ມທີ່ຊິເຂົ້າມາຈີບນີ້ ເຈົ້າເລືອກບໍ່? ຕ້ອງວ່າເປັນຄົນລວຍບໍ່ ຫຼືວ່າເປັນຄົນຫຼໍ່ ຫຍັງປະມານນີ້ ບໍ່ໄດ້ເລືອກບໍ່? ບໍ່ເລືອກ. ກຳມະກອນແບກຫາມສາມລໍ້ກໍໄດ້ເນາະ. ແມ່ນ. ມີຊ່ອງທາງຕິດຕໍ່ທາງໃດແດ່ເຈົ້າ? ທາງລາຍ. ຕິດຕໍ່ໄດ້ທາງລາຍເນາະ. ສະດວກຄຸຍ ຫຼືວ່າເປີດກ້ອງກໍໄດ້ບໍ່? ໄດ້. ຄັນເພິ່ນທັກມາກະໂອ້ລົມນຳເພິ່ນແດ່ເດີ. ລົມ ລົມ ລົມເຫງົາຢູ່. ມາດາມໃຈເນາະ. ແມ່ນ. ຄັນມີຄອບຄົວອີກຄັ້ງນີ້ ຢາກຈັດງານແຕ່ງແບບຍິ່ງໃຫຍ່ບໍ່ ຫຼືວ່າແບບນ້ອຍອົບອຸ່ນ? ກະບໍ່ໃຫຍ່ປານໃດ ສົມມາພາຄວນ. ສ່ຳບ້ານສ່ຳເມືອງເນາະ. ແມ່ນ. ຄ່າສິນສອດນີ້ແພງບໍ່? ບໍ່ຮູ້ ຕ້ອງໄປຖາມແມ່ໂຕນີ້ ບໍ່ແພງດອກມັ້ງ. ແລ້ວແຕ່ພໍ່ກັບແມ່ເນາະ. ແມ່ນ. ເທື່ອກ່ອນນັ້ນແພງບໍ່? ກໍບໍ່ແພງ. ຮອດບໍ່ 50 ລ້ານ ຫຼືວ່າ 100 ລ້ານ? ບໍ່ຮອດ. ອໍ 30 30 ລ້ານເນາະ. ແມ່ນ. ຄຳຄິດເປັນເງິນບາດກໍ 50,000 ບາດເນາະ. ແຕ່ກີ້ເນາະ. 2018. ໂອ້ 2017 ບັດນີ້ມັນຂຶ້ນນຳໃດ ເງິນບາດຂຶ້ນເດ້ເນາະ. ແມ່ນ. ຕອນນັ້ນເງິນບາດບໍ່ແພງປານໃດເນາະ. ດຽວນີ້ເງິນບາດແພງຂຶ້ນແລ້ວ ກໍຊິບວກລົບຄູນຫານຕາມນັ້ນແຫຼະເນາະ. ແຕ່ກ່ອນກໍງົວຊື້ມາກິນດອງກໍລາຄາ 3000 ຫຼືວ່າ 4000 ນີ້ກໍໄດ້ໂຕບັກໃຫຍ່ເນາະ. ແມ່ນ 3500 4000 ຊື້ສອງໂຕ. ດຽວນີ້ນີ້ 7-8,000 ພຸ້ນແຫຼະ ເພື່ອຊິໄດ້ສ່ຳນັ້ນ. ມັນບໍ່ໜັກປານໃດເນາະ. ເວລາໄປບຸນໄປສິນນີ້ກໍງຽບເຫງົາເນາະນະ. ງຽບແຫຼະ ໄປຄົນດຽວ. ເວລາເຫັນໝູ່ຍ່າງຄວງກັນ ຄຶດແນວໃດ? ຄວງກັບລູກ. ວ່າສົມມຸດເຈົ້າໄປແລ້ວເຫັນໝູ່ ກໍທຳມະດາ ກໍອິດສາຢູ່ ເຮົາບໍ່ງາມ ກໍເລີຍບໍ່ມີຜູ້ບ່າວ. ອິດສາຢູ່ໃດ໋ ແບບ ເຂົາຄືຮັກກັນດີແທ້ ເຮົາຄືບໍ່ມີຄືໝູ່ ຢາກມີຄວາມສຸກຄືໝູ່ເດ້. ຄັນມີອີກລອບນີ້ຊິຮັກສາໄວ້ຄັກໆບໍ່? ຮັກສາ. ເປັນຄົນຫວງບໍ່ເຈົ້າ? ຫວງ. ອໍ ເປັນຄົນທີ່ຫວງ ຫວງແຮງ ຖ້າເປັນຂອງເຮົາຫວງ ຊິຂີ້ຮ້າຍຊິຫຼໍ່ເຮົາກໍຫວງ. ຄັນໄດ້ຕົກລົງປົງໃຈຄົບກັນແລ້ວນີ້ແມ່ນຫວງເນາະ. ແມ່ນ. ຂີ້ຮ້າຍງາມກໍຂອງເຮົາເນາະ. ແມ່ນ. ແຕ່ທາງອັນຜູ້ບ່າວທີ່ຊິມາຈີບນີ້ ເຈົ້າມັກຄົນແບບຈູ້ຈີ້ຈຸກຈິກຢູ່ບໍ່ ຫຼືວ່າບໍ່ມັກບໍ່? ກໍພໍຢາກໄດ້ຈູ້ຈີ້ຈຸກຈິກປານໃດ ແບບກໍເບິ່ງເຫດເບິ່ງຜົນ ໂຕໃດເປັນຈູ້ຈີ້ຈຸກຈິກກໍຈຸກຈິກ ໂຕໃດບໍ່ເປັນຕາກໍບໍ່ຕ້ອງຈຸກຈິກນະ. ເອົາກາງໆເນາະ. ແມ່ນ. ຄືແບບວ່າມັກນິໄສແບບຜູ້ໃຫຍ່ເນາະ. ແມ່ນ ຕ້ອງເຂົ້າໃຈກັນ ໄປລາມາຄ້ອມເຂົ້າໃຈກັນ. ມີຫຍັງຢາກຝາກເຖິງໜຸ່ມໆທີ່ຊິເຂົ້າມາຈີບຢູ່ບໍ່? ຝາກຫຍັງເນາະ ຝາກໃຈແລ້ວໄປໃຫ້. ມີແຕ່ຢາກຝາກໃຈເນາະ ຢາກໃຫ້ເຂົ້າມາແບບບໍ່ຢາກໃຫ້ຫັກອົກໃຈອີກຄັ້ງ ປະມານນີ້ຫວາ? ແມ່ນ. ເອົາຄົນຮັກແທ້ໄດ໋. ຮັກຈິງຫວັງແຕ່ງເນາະ. ຫຼອກລວງບໍ່ເອົາ. ຄັນມີຄົນມາຄົບມາຄຸຍນີ້ ຄຸຍດົນບໍ່ ຈັ່ງຊິຕົກລົງປົງໃຈກັນແຕ່ງ ປະມານນີ້? ກໍເບິ່ງຕາມສະພາບແຫຼະ ໄປກັນໄດ້ບໍ່ ຢູ່ນຳກັນໄດ້ບໍ່ ນິໄສເຂົ້າກັນບໍ່. ຄັນຄົບໆຫຼອກໆລວງໆກໍແລ້ວແຫຼະເນາະ. ແມ່ນ ເພາະເອົາມາບໍ່ຈິງໃຈຕໍ່ກັນ ມື້ໜຶ່ງເຮົາກໍຕ້ອງໄດ້ຫ່າງກັນຄືເກົ່າ. ກໍຕ້ອງເບິ່ງໃຈກັນໄປກ່ອນ. ສະຫຼຸບກໍຄືບໍ່ຮູ້ ສູງສຸດກໍປະມານປີໜຶ່ງໄປ ຫຼືວ່າ 5 ເດືອນໄປອະ. ຢ່າງໄວສຸດເນາະ. ແມ່ນ. ເພາະວ່າເຮົາເພື່ອຊິຢູ່ນຳກັນຕະຫຼອດຊີວິດເນາະ ຕ້ອງເບິ່ງຄັກແນ່. ແມ່ນ ເບິ່ງຄັກແນ່. ເພາະບໍ່ຢາກເປັນອີກ. ອາຍຸກໍຫຼາຍແລ້ວເນາະ. ໃຫ້ບອນມາທາງນີ້ ບາດນີ້ສຽງຕູ້ດັງ ຢ້ານວ່າມັນເຂົ້າ. ສະຫຼຸບກໍຄືມັກໜຸ່ມທີ່ນິໄສຜູ້ໃຫຍ່ເນາະ. ແມ່ນ. ຄົບ ຖ້ານິໄສຜູ້ໃຫຍ່ຊິໄປກັນລອດເລີຍ ແບບເຮົາບໍ່ຈຸກຈິກຈຸກຈິກກັນໂພດ. ຜ່ານມານີ້ຄົບຄົນສ່ຳກັນບໍ່? ບໍ່ ເຂົາກໍອາຍຸຫຼາຍກວ່າໃດ ເຂົາກໍ 31 31 32 ປີ. ບັດນີ້ກໍເລີຍຢາກໄດ້ຫຼາຍກວ່າຫັ້ນອີກເນາະ. ແມ່ນ. ອັນສ່ວນຊິໄປຢູ່ກັບເພິ່ນ ຫຼືວ່າຢູ່ພີ້ນີ້ ແມ່ນຕົກລົງກັນເອງອີກເນາະ ເທື່ອໜຶ່ງເນາະ. ເບິ່ງຕາມສະພາບ. ກະໄປຢູ່ໄດ້ກໍໄປເນາະ. ຖ້າວ່າທາງນັ້ນກຽມພ້ອມທຸກຢ່າງກໍໄປ ຖ້າວ່າບໍ່ຄາທາງນີ້ຫັ້ນນະ ຢູ່ກັນໄດ້. ສ່ວນທາງນີ້ພໍ່ແມ່ຢູ່ຄົນດຽວກໍໄປບໍ່ໄດ້ ຖ້າວ່າທາງພຸ້ນແບບຄາວຽກມາບໍ່ໄດ້ກໍຈຳເປັນ. ຖ້າວ່າໄດ້ເປັນຄູ່ກັນແທ້ ກໍຕ້ອງຈຳເປັນໄດ້ໄປ. ເປັນຄົນມີເຫດຜົນເນາະເຈົ້າເນາະ ເບິ່ງຕາມສະຖານະການເນາະ. ແມ່ນ. ເວົ້າພື້ນເລື່ອງຄົບກັນນີ້ກໍແມ່ນຕ້ອງໃຊ້ເວລາຢ່າງຕ່ຳສຸດກໍປະມານ 5 ເດືອນແມ່ນບໍ່? ແມ່ນ ໄວສຸດລະ 5 ເດືອນ ຊ້າສຸດກໍປີໜຶ່ງ ຫຼືວ່າປີໜຶ່ງຍັງບໍ່ພ້ອມກໍລົມກັນໄປຕໍ່. ກະທາງເຮົາ ເຮົາກະຢາກໄດ້ໄວຢູ່ໃດ ເພາະວ່າຢາກສ້າງຄອບຄົວແລ້ວຫັ້ນນະ ຢາກສ້າງໃໝ່ ເລີ່ມຕົ້ນໃໝ່. ຢູ່ໄປກໍເຖົ້າໄປຫຼາຍປີອີກເນາະ. ແມ່ນ ຖ້າວ່າຢູ່ນຳກັນມີຄວາມສຸກແລ້ວ ພາກັນສ້າງກັນຫາກະໄວກະໄດ້. ເຮົາກໍຢາກສ້າງແລ້ວ ອາຍຸສ່ຳນີ້ແລ້ວ. ຢູ່ເຮືອນເຈົ້ານີ້ກໍເຮັດໄຮ່ເຮັດນາຢູ່ບໍ່ນະ? ເຮັດ ແຕ່ບໍ່ໄດ້ເຮັດ ປີນີ້ຄືຊິບໍ່ໄດ້ເຮັດ ບໍ່ມີໃຜເຮັດ. ກໍເຮັດບໍ່ໄດ້ຫຼາຍດອກນະ ຊິໄປໃຫ້ພໍໄດ້ກິນເຂົ້າໃໝ່ນຳໝູ່. ໂອ້ ພໍໄດ້ກຸ້ມກິນໄດ້ຢາເນາະ. ແມ່ນ ບໍ່ໄດ້ເຮັດເບິດຖົງດອກ. ເຮັດຫຼາຍກໍເມື່ອຍ ບໍ່ມີຄົນເຮັດ. ພໍ່ກໍຢາກເຖົ້າເຕີບແດ່ລະບໍ່? ກະເຖົ້າ ກະ 60 ປະມານນີ້ນະ. ຄົນຕະກີ້ບໍ່ຢາກຈື່ອາຍຸປານໃດເນາະ. ເກີດປີຄວາຍດອນອອກລູກ ວ່າແລ້ວເພິ່ນເວົ້າຕະກີ້ເດ້ ບໍ່ໄດ້ຈື່ປີປານໃດ. ກະໂອເຄຊະເນາະ ມີຫຍັງກະດຽວຊິມາໂອ້ມາລົມ ຫຼືວ່າທັກທາຍມາໃໝ່ເນາະ. ຖ້າວ່າ FC ແມ່ສົມຫວັງທັກມາກະຝາກໂອ້ລົມນຳເພິ່ນແດ່ເດີ. ໄດ້ ໂດຍ. ບໍ່ຂີ້ຄຸຍ ບໍ່ຂີ້ຄຸຍເດ້ເນາະ. ລົມໄດ້ເບິດ ໃຫ້ຈິດໃຈງາມຄືໜ້າຕານີ້ແຫຼະເນາະ. ແມ່ນ ກະໂອເຄຊະ ສຳລັບຄລິບນີ້ກະຊິໄດ້ຂໍຈົບຄລິບໄວ້ເທົ່ານີ້ກ່ອນເນາະ. ມີຫຍັງຈັ່ງໂອ້ລົມກັນໃໝ່. ໂດຍ ສະບາຍດີ.